ນ້ຳຫຼາຍແທ້ໆ ມັນຊິມາໄດ້ ມາບໍ່ໄດ້ດອກ. ໂອ້ ມາກໍຂ້າມບໍ່ໄດ້ດອກ ນອກຈາກຊິຂ້າມທາງນັ້ນເນາະ. ລອງໄລ່ມັນມາເບິ່ງເນາະ ມາໄດ້ບໍ່? ມື້ທີສອງນີ້ຍັງບໍ່ຢາກເມືອຢູ່ນີ້ ມາໄລ່ນີ້ ມາໄລ່ເມືອນີ້ ໄອ້ດຽວມາໄລ່ ໄປລັດມັນທາງພຸ້ນອ້າຍ. ສາມມື້ບໍ່ເມືອເຮືອນ ມື້ນີ້ເປັນມື້ທີສອງແລ້ວ ມາໄລ່ເອົານີ້ ມານຳເອົານີ້ ໄອ້ດຽວກໍມານີ້ມື້ນີ້ ໄປ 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 ເມືອ ເມືອ. ຊິຂ້າມນ້ຳໄດ້ຢູ່ບໍ່ນີ້? ບໍ່ເຫັນແມ່ແດງນີ້ ບໍ່ເຫັນແມ່ສອງໂຕນີ້. ໂອ້ຍ ໄປ ໄປ ເມືອ ເມືອ ເມືອ. ກໍບໍ່ໄປໄລ່ເອົາ ກໍເຂົາກໍລັກເອົາອີ່ຫຼີເວີຍ. ຈຳເປັນຕ້ອງໄປໄລ່ເອົາ ບຸຜ່າປ່ານ້ຳ ຜ່ານ້ຳຫຼາກ ນ້ຳລົ້ນກໍຈຳເປັນແລ້ວນີ້. ໄປຕົນຕົວນ້ອຍແລ້ວ ໄປຍາກ ນ້ຳມັນຫຼາກ ນ້ຳມັນລົ້ນ. ໄປ ໄປ ບໍ່ມານຳເອົາ ພັດເຂົາພັດລັກເອົາ. ແມ່ແດງເຂົາກໍລັກເອົາໄປແຫຼະ. ໂອ້ຍ ເຮັດແນວໃດເດເນາະ. ບັກນີ້ແຫຼະ ຢູ່ໃກ້ໆນີ້ແຫຼະ ລັກນະ. ບັກຢູ່ໃກ້ໆນີ້ແຫຼະ ມັນມັກຈອບລັກເອົາສັດລ້ຽງເຮົາດອກ ບັກອັນນີ້. ບາງເທື່ອມັນກໍໃສ່ແຮ້ວ ບາງເທື່ອກໍດັກເຮັດອັນນັ້ນອັນນີ້ເອົາ. ແຕ່ວ່າກໍມັນມີ ເຂົາມາເຊົ່າຫ້ອງແຖວ ຄົນເຊົ່າຫ້ອງແຖວຫ້ອງໜຶ່ງຢູ່ຫັ້ນ. ໄປເມື່ອກີ້ນີ້ເຂົາກໍປິດປະຕູໃສ່ເລີຍ. ຈັກຊິແມ່ນໃຜ.